ຄລິບນີ້ກໍຝາກໄປເຖິງບັກຍອດຊາຍເນາະ ທີ່ມັນກຽມເອກະສານເພື່ອຊິມາແຈ້ງຄວາມຂ້ອຍນະ. ເອກະສານມຶງແລ້ວລະບໍ່? ຜ່ານມາໜຶ່ງອາທິດແລ້ວເນາະ. ມຶງຢ່າຂົ່ມຂູ່ແຕ່ປະຊາຊົນເນາະ, ຂົ່ມຂູ່ຄຸກຄາມປະຊາຊົນ. ມຶງເປັນຮອດເຈົ້າໜ້າທີ່ຕຳຫຼວດ, ມຶງຄວນເປັນແບບຢ່າງທີ່ດີໃຫ້ກັບປະຊາຊົນເນາະ. ເຂົາເອີ້ນວ່າຕຳຫຼວດກະຈອກແບບນີ້. ມຶງເວົ້າໄດ້ ມຶງຕ້ອງເຮັດໄດ້, ມຶງຢ່າຂູ່ຢ່າງດຽວ. ມຶງແຈ້ງມາໂລດ. ຖ້າມຶງບໍ່ແຈ້ງຄວາມຈັບກູນີ້ ສະແດງວ່າມຶງກະຈອກແຮງລະໄດ໋ມຶງນີ້. ຄວາມຄິດມຶງນີ້ຍັງລ້າຫຼັງແຮງເນາະ. ປາບປາມຄົນທີ່ຄິດເຫັນຕ່າງ. ປະຊາຊົນເຂົາມີສິດເວົ້າ ມີສິດວ່າເນາະ. ປະເທດອື່ນ ປະເທດຄົນທີ່ເຂົາຈະເລີນເນາະ, ປະຊາຊົນມີສິດປະຈານ ເພາະວ່າມັນເປັນສິດທິຂອງປະຊາຊົນ. ປະຊາຊົນໄດ້ຮັບຄວາມເດືອດຮ້ອນ, ປະຊາຊົນໄດ້ຮັບອັນຕະລາຍ, ປະຊາຊົນມີສິດເວົ້າເນາະ, ມີສິດປະຈານລັດຖະບານ. ລັດຖະບານກໍຄວນແກ້ໄຂປັບປຸງ, ບໍ່ແມ່ນມາຕໍ່ຕ້ານເນາະ. ຕໍ່ຕ້ານເພື່ອຫຍັງ? ມີຜົນປະໂຫຍດອີ່ຫຍັງ?